9 ໂມເມັດ ອາລິບ ຢູ່ກາງ. ພາສເຕະນີ້ຫຼາຍຈັງຫວະນະ ສຳລັບທີມຊາດມາເລເຊຍ. ອາລິບເປີດດ້ວຍຊ້າຍ ຍອດມາ ປະຕູຂຶ້ນ ໂອ້ ເສຍປະຕູແລ້ວທີມຊາດລາວ ທ່ານຜູ້ຊົມ. ການເຂົ້າຊາດຂອງຜູ້ເລ່ນໝາຍເລກ 5 ຈັງຫວະນີ້ລົງບານເຂົ້າມາແລ້ວ ຜູ້ເລ່ນຂອງລາວເຮົາກໍເຂົ້າຫາບານຢູ່ຄືກັນ ແລະ ຜູ້ເລ່ນຂອງມາເລເຊຍນີ້ຫຼຸດເຂົ້າໄປເທິງບານດຽວໆເລີຍໃນຈັງຫວະນີ້. ວ່າພາບຊ້າ ໂອ້ໂຫ ແລ່ນຄົນດຽວ ຄົນດຽວເລີຍທ່ານຜູ້ຊົມ. ໂອ້ ທີ່ຈິງແລ້ວໜ້າຈະບໍ່ຖືກເລີຍຫຼືບໍ່ ເປັນບານໄດເຣັກເຂົ້າເລີຍຫຼືບໍ່ ແບບນີ້ນີ້ຄືໂດຍກົງເຂົ້າເລີຍ. ເຈົ້າ ເອົາລະ ຕອນນີ້ທີມຊາດມາເລເຊຍອອກນຳທີມຊາດລາວແລ້ວ ຕອນນີ້ 1 ປະຕູຕໍ່ 0. ຈັງຫວະເປີດເຂົ້າມາ ຄືທາງຜູ້ນີ້ຕ້ອງອອກມາສະກັດບານ ສ່ວນກອງຫຼັງຂອງລາວເຮົາກໍບໍ່ມີໃຜນຳເຂົ້າໄປເລີຍ. ເອົາ ໃນຕອນນີ້ 14 ນາທີ ເຂົ້າສູ່ໃນນາທີ 15 ເຈົ້າ ທີມຊາດມາເລເຊຍອອກນຳໄປແລ້ວ 1 ປະຕູຕໍ່ 0. ການຍິງຂອງຜູ້ເລ່ນໝາຍເລກ 5 ໂມເມັດ ອາລິຟ ລາກິຊາເນາະ ຍິງເຂົ້າໄປໜຶ່ງລູກ. ສັກດາພະຍາຍາມປະກົບໄວ້ນະ ບໍ່ໃຫ້ພາບານເຂົ້າໄປໃນກອບເສັ້ນ 18. ເອົາລະ ມາເຕີມເກມຂຶ້ນມາ ເຮັດໄດ້ດີ. ຍອດມາ ຈັງຫວະນີ້ເຂົ້າຊັດ ໂອ້ຍ ຍິງອອກທ່ານຜູ້ຊົມ. ໂອ້ ຈັງຫວະນີ້ຖືວ່າເປີດເຂົ້າມາ ມັນໄວດີເນາະ ຈັງຫວະນີ້ໄວດີ ແລ້ວກໍແຍ່ຂາເປັນສຸດຂາເລີຍ ໝາຍເລກ 19 ຂອງມາເລເຊຍ. ນັ້ນກໍຄືໂມເມັດ ອາລິຟ ຕັດປະຕູທີສອງໃຫ້ກັບມາເລເຊຍ ອອກນຳທີມຊາດລາວ 2 ປະຕູຕໍ່ 0. ໂອ້ ຖືວ່າເບິ່ງພາບຊ້າຄືນ ເປີດມາໂຄ້ງເຂົ້າຂາ ຕີຈາກທາງອະນັນຕະຊານໄຊ ໂດດຊາດເຂົ້າໄປ ພູນິນກໍສຸດທີ່ຈະເອື້ອມແລ້ວເນາະ ແຕ່ບໍ່ເຖິງ ບານມັນແຮງອີ່ຫຼີ. ໂອ້ ຈັງຫວະເປີດເຂົ້າໄປ ເອີ້ນວ່າເຂົ້າພື້ນທີ່ທີ່ວ່າກາງການຢືນຕຳແໜ່ງຂອງສະເຫຼີມໄຊເລີຍ ແລ້ວບານນີ້ກາຍຫົວໄປແລ້ວກໍຕົກ. ຈັງຫວະທີ່ເຂົ້ານີ້ຕ້ອງຍອມຮັບເລີຍວ່າທາງອາລິຟນີ້ນະ ເຂົ້າມາຍິງແລ້ວຄຸມທິດທາງບານໃຫ້ຄືນປະຕູໄດ້ດີຫຼາຍ. ແຕ່ວ່າຈັງຫວະນີ້ຈິງໆແລ້ວນີ້ຍິງຍາກເນາະ ແຕ່ວ່າຄຸມບານໄດ້ດີ. ເອົາ ໃນຕອນນີ້ທີມຊາດລາວຂອງພວກເຮົາ ສະຖານະການຕາມຫຼັງເປັນປະຕູທີສອງ ກັບເວລາທີ່ເຫຼືອອີກຢູ່ປະມານ 13 ນາທີ. ນຳປະຕູລົງບານອອກ ການຂອງທີມຊາດມາເລເຊຍບາດນີ້. ແລະ ຕອນນີ້ເດີນທາງມາເຖິງໃນນາທີສຸດທ້າຍຂອງການແຂ່ງຂັນ. ເບິ່ງວ່າໂອກາດຂອງທີມຊາດລາວຂອງພວກເຮົາກັບໄລຍະເວລາທີ່ເຫຼືອຕອນນີ້ ທີ່ພວກເຮົາຈະຫວັງລຸ້ນເນາະ ໃນການທີ່ຈະກັບຄືນມາໃຫ້ໄດ້ໃນໄລຍະທ້າຍເກມແບບນີ້. ຍິງເປັນເຂົ້າທາງຜູ້ເລ່ນຂອງມາເລເຊຍ ກໍເອີ້ນໄດ້ວ່າເລ່ນຂອງອີຣານ. ເດີ ໂອ້ຍ ຕໍ່ເວລາ 2 ນາທີ ທ່ານຜູ້ຊົມ. ເອົາ ໃຫ້ກຳລັງໃຈກັນຕໍ່ອີກ 2 ນາທີ ພວກເຮົາກໍຖືວ່າ ເມື່ອເວລາໃດຍັງບໍ່ຈົບ ໂອກາດຂອງເຮົາກໍຍັງມີ. ທີນີ້ອາລິຟພະຍາຍາມຈະພາບານເຂົ້າໄປ ແຕ່ວ່າບໍ່ຜ່ານ ຜູ້ເລ່ນຂອງມາເລເຊຍຕັດຟາວຢູ່ນີ້. ຖືວ່າເປັນການຟາວໜ້າຂອງປະຕູທີ່ໃກ້ທີ່ສຸດ ເປັນຄັ້ງທີໜຶ່ງກໍວ່າໄດ້ ທີມຊາດລາວ. ສາມປະຕູຂອງມາເລເຊຍນີ້ກໍບໍ່ປະໝາດນະ ຂອງກຳແພງຫ້າຄົນ. ໂອ້ ປ່ຽນສອງຄົນເລີຍມາເລເຊຍ ປ່ຽນເອົາເວລາເລີຍບໍ່ ຈັງຫວະນີ້. ປ່ຽນໂຕນີ້ ໃຫ້ຍ່າງອອກຈາກທາງຂ້າງ ບໍ່ໃຫ້ຍ່າງມາກາງສະໜາມ. ຂໍຂອບໃຈບໍລິສັດ ພົງຊັບທະວີ ຈຳກັດຜູ້ດຽວເນາະ ໂດຍທ່ານ ສະຫວັດ ເສນາພວນ ແລະ ບໍລິສັດໂຊດຽມເທຣດດິ້ງລາວມະຫາຊົນ, ທະນາຄານພັດທະນາລາວ JDB ແບັງ ມິດທີ່ດີຢູ່ຄຽງຂ້າງທ່ານ ການຮ່ວມທຶນແບບນີ້. ໃສ່ກຸສົມພອນຍິງເລີຍ ແຮງເກີນ ຊາດອອກໄປ. ແຕ່ຕອນນີ້ຜູ້ຮັກສາປະຕູຂອງມາເລເຊຍໝັ້ນໃຈແລ້ວເນາະ ກັບເວລາທີ່ເຫຼືອໃນການເປັນແຊ້ມຄັ້ງທີສອງຂອງການແຂ່ງຂັນຊິງແຊ້ມອາຊຽນໃນລຸ້ນອາຍຸບໍ່ເກີນ 19 ປີຂອງທີມຊາດມາເລເຊຍ. ສຳລັບພວກເຮົາເບິ່ງຕາມເວລາແລ້ວ ອັນດັບທີສອງ ຄັ້ງປະຫວັດ